ລິບກ່ອນໆທີ່ຂ້ອຍໄດ້ລົງລວກຂາລາຍ ແລ້ວມີຄົນເອົາໄປເຮັດ ແລ້ວເພິ່ນບອກວ່າເພິ່ນເຮັດອອກມາບໍ່ຄືຂ້ອຍເຮັດ ຄືຂອງເພິ່ນຫັ້ນນະ ຈະນ້ຳມັນຫຼາຍ ແລ້ວກະເວລາປາດອອກມາມັນກະຈະບໍ່ງາມ ບໍ່ເປັນລາຍ. ຈະມາອະທິບາຍໃຫ້ຟັງເນາະ ເວລາທີ່ເຮົາຊື້ຊີ້ນນະ ເຮົາຕ້ອງຊື້ໃນສ່ວນທີ່ຢູ່ບ່ອນລຸ່ມຂອງຂາໂຕ້ຂອງໝູອີກເດີ້. ຄືຂາໂຕ້ໝູເນາະ ມັນຈະມີຢູ່ຊັ້ນເທິງ ແລ້ວກະຈະມີອີກຢູ່ຊັ້ນຂໍ້ຂອງໝູຫັ້ນນະ ເຂົາເອີ້ນວ່າຢູ່ລຸ່ມຂອງຂາໂຕ້ໝູ ກ່ອນຈະໄປຮອດຕີນໝູ ແມ່ນເຮົາຈະເອົາສ່ວນໂຕນັ້ນ ບ່ອນທີ່ມັນຈະມີຂາລາຍໂດຍສະເພາະ. ອັນນີ້ມັນຈະມີແຕ່ຊີ້ນກັບເອັນເດີ້ ຄືມີແຕ່ຊີ້ນກັບເອັນ ນ້ຳມັນນະໜ້ອຍແຮງ. ແຕ່ກະບໍ່ແນ່ໃຈເດີ້ວ່າແມ່ຄ້າຫຼາຍຮ້ານຫັ້ນນະ ເຂົາເຈົ້າຈະຕັດສ່ວນນີ້ໃຫ້ບໍ່. ຕາມທີ່ເຄີຍໄປຊື້ເນາະ ຢູ່ຕະຫຼາດທົ່ງຂັນຄຳຫັ້ນນະ ຈະມີຮ້ານທີ່ເຂົາເຈົ້າໃຫ້ເອົາໝົດຂາເລີຍ. ແຕ່ວ່າອັນນີ້ຊື້ຢູ່ຕະຫຼາດໂພນທັນ ຈະມີຮ້ານຂາປະຈຳຂ້ອຍຮ້ານດຽວ ທີ່ລາວຈະມີຂາລາຍທີ່ແບບວ່າເປັນຂາໃຫຍ່ຫັ້ນນະ. ໝູລາວສ່ວນຫຼາຍຈະເປັນໝູໃຫຍ່ ຈະບໍ່ແມ່ນໝູນ້ອຍ. ຖ້າວ່າມື້ໃດທີ່ໄດ້ໝູໃຫຍ່ເນາະ ຂ້ອຍເຫັນຂາໃຫຍ່ແລ້ວຂ້ອຍຈະຊື້ ແຕ່ວ່າຖ້າເປັນຂານ້ອຍນີ້ຂ້ອຍກໍບໍ່ຢາກຊື້ ເພາະວ່າຊີ້ນມັນໜ້ອຍ ບ່ອນສ່ວນຂາລາຍຫັ້ນນະ ເດ ຈະມີແຕ່ຊີ້ນກັບເອັນ ແທບຈະບໍ່ມີມັນເລີຍ. ແບບນີ້ຈະງາມ ແລ້ວກະກິນແຊບອີກ. ອີກສຳຄັນອັນໜຶ່ງ ຕ້ອງມັດໃຫ້ມັນແໜ້ນໆເນາະ. ຫຼັງຈາກລວກແລ້ວ ລະຕ້ອງເອົາໄປໄວ້ໃນຕູ້ເຢັນປະມານ 30 ນາທີ ເພາະວ່າເວລາຊອຍອອກມາ ມັນກະຈະບໍ່ແຕກອອກຈາກກັນ ຊີ້ນກະຈະເກາະ. ນ້ຳທີ່ເອົາໄປລວກຊີ້ນກະມາເຮັດແກງຜັກຕຳນິນ. ມື້ນີ້ໄດ້ສອງເມນູ ແຕ່ກ່ອນຈະລວກຊີ້ນ ຕ້ອງເອືອບຊີ້ນກ່ອນເດີ້ ເພື່ອໃຫ້ຊີ້ນມີລົດຊາດ.